ກັນຄວາມສະຫງົບແຂວງຊຽງຂວາງ ຈັບຕົວແກ້ງເປີດເວັບພະນັນອອນລາຍເຖື່ອນໄດ້ 10 ຄົນ ເປັນຄົນສັນຊາດຫວຽດນາມ. ປ້ອງກັນຄວາມສະຫງົບແຂວງຊຽງຂວາງລາຍງານວ່າ ວັນທີ 24 ມິຖຸນາ 2026 ເຈົ້າໜ້າທີ່ຫ້ອງສັນຕິບານກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ສົມທົບກັບກອງບັນຊາການປ້ອງກັນຄວາມສະຫງົບເມືອງແປກ ຈັດຕັ້ງກຳລັງລົງເຄື່ອນໄຫວເຂົ້າກວດກາຈຸດເປົ້າໝາຍ ຢູ່ບ້ານໂພນສະຫວ່າງ ເມືອງແປກ ແຂວງຊຽງຂວາງ ເຊິ່ງເປັນສະຖານທີ່ເຄື່ອນໄຫວຂອງກຸ່ມແກ້ງເປີດເວັບພະນັນອອນລາຍທີ່ບໍ່ຖືກຕ້ອງກົດໝາຍ. ຜ່ານການເຂົ້າກວດກາຂອງເຈົ້າໜ້າທີ່ ກວດພົບ ແລະ ກັກຕົວຜູ້ຕ້ອງຫາຊາວຫວຽດນາມໄດ້ 10 ຄົນ. ໃນນີ້ ຜ່ານການກວດກາເອກະສານເດີນທາງ ພົບວ່າມີໜັງສືຜ່ານແດນແຈ້ງເຂົ້າເມືອງຜ່ານດ່ານສາກົນນ້ຳກັ່ນຖືກຕ້ອງຈຳນວນສີ່ຄົນ, ລັກລອບເຂົ້າເມືອງຜິດກົດໝາຍຫົກຄົນ, ພ້ອມຍຶດອຸປະກອນເຕັກນິກທີ່ນຳໃຊ້ເຂົ້າໃນການກະທຳຜິດ ມີໂທລະສັບມືຖື 25 ໜ່ວຍ, ຄອມພິວເຕີຕັ້ງໂຕະ 15 ໜ່ວຍ, ລົດຈັກຍີ່ຫໍ້ຮອນດ້າປ້າຍທະບຽນຫວຽດນາມໜຶ່ງຄັນ, ພ້ອມດ້ວຍອຸປະກອນຮັບໃຊ້ອື່ນໆອີກຈຳນວນໜຶ່ງ. ປັດຈຸບັນ, ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ນຳຕົວຜູ້ຕ້ອງຫາທັງ 10 ຄົນ ພ້ອມດ້ວຍຂອງກາງທັງໝົດ ມາຄວບຄຸມຕົວ ແລະ ເກັບຮັກສາໄວ້ຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງ ເພື່ອດຳເນີນການສືບສວນສອບສວນຢ່າງລະອຽດ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ.